ບັດນີ້ຊິມາກິນສົ້ມບັກນາວເນາະ ບໍ່ມີວຽກເຮັດ. ດຽວປາແດກ ກິນຄາຄົກເລີຍ. ແຊບເນາະ ແຊບເນາະ. ກິນເກີນ. ໂອ້ຍ ແດງຄັກຂະໜາດ. ເຈັດເຄ ມີແຕ່ຟັກ. ນີ້ ໜ້າກິນເກີນ. ໂອ້ຍ ແຊບ. ແຊບ ແຊບ ແຊບ. ນີ້ເນາະ ໂອ້ຍ ຕາແຊບ ໜ້າກິນ ໜ້າກິນ. ແຕ່ກ່ອນນີ້ກໍນ້ຳລາຍແຕກລະເດນີ້. ໂອ້ຍ ແຊບດີ. ເຜັດ ເຜັດ ເຜັດນິດໜຶ່ງ ບໍ່ນິດໜຶ່ງລະ ເຫື່ອຈົນແຕກລະ. ໂອ້ຍ ແຊບເວີຍ. ກິນຊີເຜັດໆ ໂອ້ຍ ຄັກ. ລົດຊາດກໍແຊບດີເນາະ. ບັກນາວນີ້ກໍສົ້ມ ກິນເປືອກມັນກໍຂື່ນນິດໜຶ່ງ ນີ້ກໍເຜັດຫວານໆ ແຊບພີ່ນ້ອງ. ໂອ້ຍ ສົດບໍ່ນີ້ຄັກນະ. ເຜັດຈົນເຫື່ອແຕກແລ້ວ. ແຕ່ວ່າກິນຫຼາຍໆແຊບ ກິນຈັກໜ້ອຍມັນບໍ່ມີແຮງ. ເບິ່ງເດີ. ໂອ້ຍ ແຊບ. ມື້ນີ້ຝົນກໍຊິຕົກ. ເຜັດພີ່ນ້ອງເອີຍ. ມັນ ກິນນ້ຳກ່ອນ. ຈະໄດ້ໄປເບິ່ງນ້ຳແລ້ວບໍ່? ລົມເຢັນຂະໜາດ ນ້ຳຊິ ໄປ ນ້ຳຊິຖ້ວມບ້ານແລ້ວເດ້. ຮອດນັ້ນເຮືອນປ້າມີແລ້ວເດ້. ກໍອາກາດໜາວໆ ນ້ຳຖ້ວມບ້ານຖ້ວມເມືອງແລ້ວບັດນີ້. ບໍ່ມີຫຍັງເຮັດກໍເລີຍມາກິນສົ້ມ. ຕັກປາແດກ ໂອ້ຍ ຄັກ ແຈ່ວຫວານໆ ເປັນໄງ ເຫື່ອແຕກເບິດແລ້ວນີ້. ສີຫວານໆນີ້ ຄັນ. ໂອ້ ຄັກ. ໃຜເຄີຍກິນແຈ່ວໝາກນາວ ຢ່າລືມກົດໄລ ກົດຊັບສະໄຄຣບ໌ໃຫ້ດ້ວຍ. ອາດຈະມີຄລິບໃໝ່ໆ ຕໍ່ໄປເຮັດໃຫ້ເບິ່ງ. ແຊບດີ. ເຜັດ ເຜັດ ເຜັດ. ສຸດຍອດ. ໃຜເຄີຍກິນກໍຢ່າລືມຄອມເມັນໄດ້ເດີ. ຜາດເນາະ ເປືອກມັນຜາດ. ຄັກໆໆ. ຫວານດີ. ໂອ້ຍ ແຊບອີ່ຫຼີ. ບໍ່ເຄີຍກິນນະ ມາລອງກິນ. ໃຜເຄີຍກິນ? ເຫື່ອແຕກເບິດລະນີ້ ເຜັດແຮງ. ແຕ່ກ້ອງນີ້ກະຢູ່ບໍ່ເປັນລະ ນ້ຳລາຍແຕກຊາແຕກຊາ. ໂອ້ຍ ເຜັດອີ່ຫຼີ. ເບິ່ງນະ ກິນເບິ່ງຄຳໜຶ່ງ ເຜັດ. ໂອ້ຍ ມີແຮງຈັກໜ້ອຍ ພີ່ນ້ອງເອີຍ. ວ້າຍ ໃຜຢາກເຮັດກິນກະເຮັດໄດ້ເນາະ ເຮັດງ່າຍ ໆ. ປາແດກເນາະ ເກືອ ແປ້ງນົວ ໝາກພິກ ຫົວກະທຽມ ໃສ່ເຂົ້າຂົ້ວໜ້ອຍໜຶ່ງເນາະ ໃຫ້ມັນຫອມເນາະ. ໃຜຢາກກິນເຮັດລອງເບິ່ງ ເຮັດຕາມນີ້ໂລດເນາະ ແບບນີ້ເນາະ. ໃຜເຄີຍກິນ ແຊບ ແຊບອີ່ຫຼີນີ້. ເຮັດເຜັດໆ ມາກິນ ໃຫ້ມາ ເອີ ມາກິນນຳ. ໂອ້ຍ ແຊບດີ. ໂອ້ຍ ກົບຮ້ອງ ກົບອີ່ໃຫຍ່. ໂຕນີ້ນ້ຳຖ້ວມນະ ມີກົບ ແຖວນີ້ມີ ກົບທີ່ໄຫນວະ? ກົບຮ້ອງຢ່າງ ພະເຈົ້າເອື້ອມເມື່ອກີ້ນີ້. ເຜັດຫຼາຍພີ່ນ້ອງເອີຍ. ວ້າຍ ໂອ້ຍ ເຜັດ ເຜັດ. ມີຄົນມັກຄລິບນີ້ກະກົດໄລ ກົດ Subscribe ແລ້ວກະກົດແຊແດ່ເດີພີ່ນ້ອງເດີ. ເຜັດຫຼາຍລະ. ໂອ້ຍ ເຜັດ ເຜັດ. ບໍ່ໄຫວລະ. ສຳລັບຄລິບນີ້ກະມີເທົ່ານີ້ລະ. ເຜັດຫຼາຍໆ. ຂໍລາໄປກ່ອນເນາະ. ບາຍບາຍ.